ກອງປະຊຸມຄັ້ງປະຖົມມະເລີກສະພາແຫ່ງຊາດຊຸດທີ 10 ອັດລົງດ້ວຍຜົນສຳເລັດ. ຜ່ານມາທີ່ປະຊຸມໄດ້ຄົ້ນຄວ້າພິຈາລະນາປະກອບຄຳເຫັນ ແລະ ຮັບຮອງເອົາຫຼາຍບັນຫາສຳຄັນຂອງຊາດ, ໂດຍສະເພາະແມ່ນໄດ້ລົງຄະແນນສຽງເລືອກຕັ້ງເອົາປະທານ, ຮອງປະທານສະພາແຫ່ງຊາດຊຸດທີ 10, ລົງຄະແນນສຽງເລືອກຕັ້ງເອົາປະທານປະເທດ, ຮອງປະທານປະເທດ, ລົງຄະແນນສຽງເລືອກຕັ້ງເອົານາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ ພ້ອມຄະນະລັດຖະບານຊຸດໃໝ່. ທ່ານຜູ້ຊົມ, ໃນການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້, ທ່ານປະທານຊາດໄດ້ກ່າວສຸນທອນພົດອັດກອງປະຊຸມຄັ້ງປະຖົມມະລຶກຢ່າງເປັນທາງການ ແລະ ຕະຫຼອດໄລຍະເວລາ 5 ວັນທີ່ຜ່ານມາ, ທີ່ປະຊຸມໄດ້ມີການຄົ້ນຄວ້າພິຈາລະນາປະກອບຄຳຄິດເຫັນ ແລະ ຮັບຮອງເອົາບັນຫາສຳຄັນຕ່າງໆຂອງຊາດ. ພາຍຫຼັງການດຳເນີນກອງປະຊຸມມາເປັນເວລາ 5 ວັນ, ແຕ່ວັນທີ 23 ຫາ 27 ມີນາ 2026, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີການນຳພັກລັດ, ອະດີດການນຳພັກລັດ, ຄະນະລັດຖະບານ ແລະ ບັນດາສະມາຊິກສະພາແຫ່ງຊາດ. ກ່ອນພິທີອັດກອງປະຊຸມຢ່າງເປັນທາງການນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການຜ່ານຮ່າງມະຕິສະພາແຫ່ງຊາດຈຳນວນສອງສະບັບ ຈາກຫົວໜ້າກອງເລຂານຸການກອງປະຊຸມ. ສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງຮັບຮອງເອົາຮ່າງມະຕິສະພາແຫ່ງຊາດສອງສະບັບ ຄື ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ຊາຍແດນລາວ-ຫວຽດນາມ ຮູບແບບ BOT ດ້ວຍຄະແນນສຽງສ່ວນຫຼາຍ. ຈາກນັ້ນ ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ປະທານກອງປະຊຸມ ໄດ້ກ່າວສຸນທອນພົດອັດກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ, ເຊິ່ງກອງປະຊຸມໄດ້ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດ ເປັນຕົ້ນ ຮັບຮອງເອົາຜົນສຳເລັດຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນທີ 5, ພິຈາລະນາ ແລະ ຮັບຮອງເອົາການເລືອກຕັ້ງບັນດາຕຳແໜ່ງທີ່ສຳຄັນຂອງລັດ ແລະ ໂຄງປະກອບກົງຈັກການຈັດຕັ້ງຂອງອຳນາດລັດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວ-ຫວຽດນາມ ໂດຍຮູບແບບ BOT, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ ແຕ່ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10, ຮັບຮອງເອົາການແຕ່ງຕັ້ງສະມາຊິກສະພາຜູ້ພິພາກສາສານປະຊາຊົນສູງສຸດ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນມາຮອດມື້ນີ້ ໄດ້ສຳເລັດຕາມແຜນການທີ່ກຳນົດໄວ້ທຸກປະການ. ຜົນສຳເລັດກອງປະຊຸມໃນຄັ້ງນີ້ ຖືເປັນໝາກຜົນແຫ່ງການເສີມຂະຫຍາຍສະຕິປັນຍາລວມໝູ່ຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ຍົກສູງຄວາມຊອບ ແລະ ຄວາມເປັນເຈົ້າການຂອງຕົນໃນການຄົ້ນຄວ້າ ພິຈາລະນາຮອງແຕ່ລະເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມເທື່ອນີ້ ໄດ້ຮັບຜົນສຳເລັດຢ່າງຈົບງາມທຸກປະການ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ສຳເລັດລົງແລ້ວ. ຂ້າພະເຈົ້າໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງຄະນະປະຈຳສະພາແຫ່ງຊາດ, ລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ, ສູນກາງແນວລາວສ້າງຊາດ, ສະຫະພັນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ກໍຄືບັນດາທ່ານສະມາຊິກສະພາແຫ່ງຊາດທີ່ປະຈຳຢູ່ເຂດເລືອກຕັ້ງ ຈົ່ງໄດ້ພ້ອມກັນຄົ້ນຄວ້າຜັນຂະຫຍາຍຕາມພາລະບົດບາດຂອງໃຜລາວໃຫ້ທົ່ວເຖິງໃນຄັ້ງນີ້. ຮຽກຮ້ອງມາຍັງທຸກຂະແໜງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ປະຊາຊົນລາວບັນດາເຜົ່າທຸກພາກສ່ວນທຸລະກິດ ຈົ່ງໃຫ້ການຮ່ວມມື ເປັນເຈົ້າການເຂົ້າຮ່ວມປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃຫ້ເກີດດອກອອກຜົນເປັນຈິງຂຶ້ນ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂ້າພະເຈົ້າຂໍຂອບໃຈ. ນີ້ແມ່ນໝາກຜົນຂອງຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ທີ່ມີຄວາມໝາຍຄວາມສຳຄັນ ແລະ ໄດ້ຕາມຈຸດປະສົງລະດັບຄາດໝາຍ. ຫຼັງຈາກນີ້ສະພາປະຊາຊົນຂັ້ນແຂວງຈະໄດ້ນຳເອົາມະຕິຕ່າງໆ ທີ່ໄດ້ມີການຮັບຮອງເອົາໃນກອງປະຊຸມຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍໃຫ້ສອດຄ່ອງກັບສະພາບຄວາມເປັນຈິງ. ວິລະມົນນີ ຖ່າຍພາບ ຈັນສະໝອນ ວົງສົດ ລາຍງານຈາກສະພາແຫ່ງຊາດ.